ເຂດພີ້ແຫຼະ ທາງແຂວງຊຽງຂວາງພີ່ນ້ອງ. ຈຸດພິເສດຂອງທາງ ຄືວ່າເຮືອນເຕັມສອງຟາກ. ເມື່ອກ່ອນບໍ່ໄດ້ມີບ້ານຄົນແຖວນີ້ ເພິ່ນຍ້າຍຈາກບ້ານໃນພຸ້ນແຫຼະ. ເດ້ ແຂງແຮງ ແຂງແຮງ ຊິໄປຖ່າຍວິດີໂອຢູ່ນີ້ ໄດ້ແຂງແຮງ. ເບິ່ງເອົາ ເອົາແຂງແຮງເດີເນາະ. ປະຫວັດຄວາມເປັນມາຂອງໂຕນີ້ວ່າມີບ້ານຄົນຢູ່ນີ້ ແລະນ້ຳຖ້ວມ ແລະໄປເຫັນຕາງຫັ້ນຟູຂຶ້ນມາອັນໜຶ່ງ ກໍເລີຍວ່າໃສ່ຊື່ໜອງຕາງປະມານນີ້ພີ່ນ້ອງ. ເລື່ອງເລົ່າປະຫວັດຕ່າງໆ ຜູ້ຂ້າກໍບໍ່ໄດ້ຖະໜັດ ແລະກໍບໍ່ໄດ້ມີພອນສະຫວັນດ້ານນີ້ປານໃດພີ່ນ້ອງ. ເບິ່ງກ້ອງແດ່ ພໍຊິໄດ້ດັງ. ໄປ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບສະຫວັນບ້ານນາ. ມື້ນີ້ທີມງານຊ່ອງຢູທູບສະຫວັນບ້ານນາຈະນຳພາທ່ານຜູ້ຊົມມາຮັບຊົມໃນງານບຸນປີໃໝ່ລາວມື້ທີ 2 ຄືວ່າເປັນມື້ສັງຂານເນົາ ວັນທີ 15 ເດືອນ 4 2025 ນີ້. ຕອນນີ້ຂ້າພະເຈົ້າກໍຢູ່ເປັນບ້ານເກີດ ເປັນເຮືອນຂອງພໍ່ແມ່ຂ້າພະເຈົ້າເອງນີ້ນະ ເປັນບ້ານເກີດເມືອງນອນ ບ້ານມາງ ເມືອງພູກູດ ແຂວງຊຽງຂວາງ. ບາດນີ້ຈະນຳພາທ່ານຜູ້ຊົມໄປຮັບຊົມໄປຢາມພີ່ນ້ອງເນາະ ເພິ່ນກໍໄດ້ເຊີນໄປກິນເຂົ້າພຸ້ນແຫຼະ ຈະໄປພຸ້ນ. ກ່ອນຈະໄປຕິດຕາມຮັບຊົມ ກໍຂໍຝາກກົດໄລ ກົດຕິດຕາມ ກົດກະດິ່ງແຈ້ງເຕືອນໃນຊ່ອງຢູທູບສະຫວັນບ້ານນາເດີ. ຈະນຳພາທ່ານຜູ້ຊົມໄປຮັບຊົມວິຖີຂອງເຂດພີ້ແຫຼະ ທາງແຂວງຊຽງຂວາງພີ່ນ້ອງ. ຈຸດພິເສດຂອງທາງປະຊາຊົນຢູ່ໃນເຂດນີ້ກໍແມ່ນເຮັດນາເປັນຫຼັກແມ່ນບໍ່? ຕົ້ນເຜິ້ງງາມ ຕົ້ນເຜິ້ງງາມ. ໄປ ຍ່າງໄປກ່ອນພີ່ນ້ອງ. ຄືທ່ານຜູ້ຊົມເຫັນເປັນເຮືອນ ເປັນດ້ວຍໄມ້ພີ່ນ້ອງ ເປັນເຮືອນຂອງພໍ່ແມ່ຂ້າພະເຈົ້າເອງ ເປັນເຮືອນໄມ້. ໄປ ຍ່າງໄປເລີຍພີ່ນ້ອງ. ຖືວ່າເຮືອນຂອງພໍ່ແມ່ຂ້າພະເຈົ້າເອງນີ້ກໍຢູ່ຕິດແຄມທາງເລກ 7 ນະ ນີ້ທາງເລກ 7 ຈາກນະຄອນຫຼວງວຽງຈັນຫາຊຽງຂວາງ ຖືວ່າຢູ່ແຄມທາງນີ້ເລີຍພີ່ນ້ອງ. ນີ້ໄປທາງເບື້ອງນີ້ກໍຈະເປັນໄປທາງເມືອງແປກ 45 ກິໂລແມັດ ສ່ວນທາງເບື້ອງນີ້ໄປທາງນະຄອນຫຼວງວຽງຈັນກໍເກືອບ 300 ກິໂລແມັດພີ່ນ້ອງ. ໄປກິນເຂົ້າຢູ່ເຮືອນພີ່ນ້ອງກ່ອນ ຖືວ່າມີຫຼາຍບ່ອນໄປ ຖ້າມີງານບຸນແບບນີ້. ສະບາຍດີ ມາແຕ່ມື້ຊືນ. ຊິໄປ ໄປເຮືອນໄອ້ດອນກ່ອນ. ຄືວ່າເຮືອນເຕັມສອງຟາກ. ເມື່ອກ່ອນບໍ່ໄດ້ມີບ້ານຄົນແຖວນີ້ ເພິ່ນຍ້າຍຈາກບ້ານໃນພຸ້ນແຫຼະ ທາງບ້ານໝາງພີ່ນ້ອງ ຍ້າຍມາຢູ່ແຄມໜອງຕາງ ຖືວ່າຫຼາຍຄອບຄົວພໍສົມຄວນ. ກ່ອນອື່ນຂໍຂອບໃຈ FC ນະຮັກທຸກຄົນທີ່ໃຫ້ການສະໜັບສະໜູນຊ່ອງຢູທູບສະຫວັນບ້ານນາເດີ. ເອົາ ມາໃສ່ ໄປເຮືອນດອນກ່ອນ ຈະໄດ້ໄປ. ສຽງເປັນເອໂກ້ເດ້ຈັກໜ້ອຍພີ່ນ້ອງ. ບັດນີ້ຈະພາຊົມໄປເບິ່ງໜອງຕັງກັນພີ່ນ້ອງ. ເອີ ເຈາະ ມາມື້ຊືນ ໄປຖ່າຍວິດີໂອໜອງຕັງກ່ອນ. ຍັງ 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 ມື້ຮື ດຽວຊິເຂົ້າໄປເບິ່ງກ່ອນພີ່ນ້ອງເອີຍ. ນີ້ ປູກຜັກປູກນາງ ເດັດ ແຂງແຮງ ແຂງແຮງ ຊິໄປຖ່າຍວິດີໂອຢູ່ນີ້ ໄດ້ແຂງແຮງ. ເບິ່ງເອົາ ເອົາແຂງແຮງເດີເນາະ. ນີ້ພີ່ນ້ອງ ຄືວ່າຢູ່ແຄມໜອງຕັງນະ ແຕ່ວ່າໜອງຕັງທີ່ວ່າມີຊື່ສຽງມາແຕ່ດົນນະ ທີ່ປາກົດຢູ່ໃນເພງທຳມະຊາດເມືອງສຸຍ. ນີ້ຄືແບບນີ້ເປັນນອກຕ່າງ ເຫັນບໍ່? ເປັນບ່ອນຫາປາ ຄືວ່າຕອນຍັງນ້ອຍ ພວກຂ້າເອງກໍໃນຊ່ວງປີ 1993 ຈົນຮອດ 96 ສະໄໝນັ້ນແມ່ນຮຽນຢູ່ໂຮງຮຽນມັດທະຍົມຕອນຕົ້ນໜອງຕ່າງ ກໍໄດ້ມາໃສ່ເບັດໃສ່ມອງຢູ່ໃນນີ້ ເປັນບ່ອນໜຶ່ງທີ່ວ່າຫາປູຫາປາ ຖືວ່າກວ້າງຂວາງພໍສົມຄວນພີ່ນ້ອງ. ຢູ່ເຂດນີ້ຈະບໍ່ມີນ້ຳປະປາ ເພິ່ນຈະໃຊ້ນ້ຳສ້າງ ໂປ້ມນ້ຳນີ້ຂຶ້ນໄປໃສ່ຢູ່ພຸ້ນ ໃສ່ນ້ຳສ້າງເອົາພີ່ນ້ອງ. ເປັນສວນຂອງເພິ່ນພີ່ນ້ອງ. ນີ້ແຄມໜອງຕັງ ທາງເບື້ອງນັ້ນກໍເປັນຫົວໜອງ ຄືເຫັນຢູ່ໃນນີ້ກໍຈະເປັນຜາ ຜາໜອງຕັງ. ຖ້າເຮົາຂີ່ເຮືອເຂົ້າໄປນີ້ຈະມີຖ້ຳຢູ່ໃນຈຸດນີ້ ນີ້ພີ່ນ້ອງ ຕ້ອງໄປຫຼາຍຄົນເນາະ ໄປຜູ້ໜຶ່ງສອງຄົນບໍ່ກ້າໄປພີ່ນ້ອງ ຢ້ານ. ຜາໜອງຕັງ ໜອງອໍ້ ຜາສູງ ນີ້ກໍເປັນຜາທຳມະຊາດທີ່ສວຍງາມ. ນັ້ນກໍຄືທຳມະຊາດເມືອງສຸຍ. ຈະເອົາເປັນມຸມ 180 ໃຫ້ທ່ານຜູ້ຊົມ. ນີ້ໜອງຕັງ ໜອງຕັງຂຶ້ນກັບເມືອງພູກູດ ແຂວງຊຽງຂວາງພີ່ນ້ອງ. ນີ້ ແຕ່ວ່າໃນເມື່ອກ່ອນນີ້ນ້ຳນີ້ຈະບໍ່ຂຶ້ນສູງປານນີ້ ພຸ້ນ ມັນຈະແຫ້ງລົງພຸ້ນ. ຖືວ່າລົດສາມາດໄຕ່ແຄມນີ້ໄດ້ ມາທ່ຽວນີ້ ຫຼັງຈາກມີຜູ້ຄົນມາຢູ່ແລ້ວວ່າ ນ້ຳນີ້ບໍ່ແຫ້ງເລີຍພີ່ນ້ອງ ຖືວ່າອຸດົມສົມບູນແບບນີ້ ບໍ່ແຫ້ງ ຖືວ່າລົງແຕ່ໜ້ອຍດຽວ. ຈັກໜ້ອຍກໍຮອດຍາມຝົນມັນກໍຂຶ້ນອີກ. ປະຫວັດໜອງຕັງນີ້ ໄດ້ຍິນເລົ່າຂ່າວຕໍ່ຂານມາ ກໍຄືວ່າເມື່ອກ່ອນມີບ້ານຄົນວ່າຊັ້ນ ກະເວົ້າປາກຕໍ່ປາກ ແລະ ບໍ່ມີໃຜທີ່ຂຽນເປັນບົດໃຫ້ປະຫວັດຄວາມເປັນມາຂອງຕົວນີ້ວ່າມີບ້ານຄົນຢູ່ນີ້ ແລະ ນ້ຳຖ້ວມ ແລະ ໄປເຫັນຕັງຫັ້ນຟູຂຶ້ນມາອັນໜຶ່ງ ກໍເລີຍວ່າໃສ່ຊື່ໜອງຕັງປະມານນີ້ພີ່ນ້ອງ. ເລື່ອງເລົ່າປະຫວັດຕ່າງໆ ຜູ້ຂ້າກໍບໍ່ໄດ້ຖະໜັດ ແລະ ກໍບໍ່ໄດ້ມີພອນສະຫວັນດ້ານນີ້ປານໃດພີ່ນ້ອງ. ພາຍຫຼັງທີ່ວ່າມາຮັບຊົມໜອງຕັງແລ້ວ ຈະພາໂຊຂຶ້ນໄປພຸ້ນ ໄປຢາມເຮືອນພີ່ນ້ອງ ເອີ້ນໄປກິນ ໄປຊຸມ ໄປແຊວໃນງານບຸນປີໃໝ່ລາວປະຈຳປີ 2025 ຫຼືວ່າ ພ.ສ. 2568 ທີ່ຈະມາເຖິງໃນມື້ສັງຂານ ສັງຂານຂຶ້ນພີ່ນ້ອງ ເພາະວ່າສັງຂານມີສັງຂານລ່ວງ ສັງຂານເນົ່າ ສັງຂານຂຶ້ນ. ນີ້ ສວນຜັກບົວເຕັມແຕ່ຫຍ້າ. ນີ້ ໄປກ່ອນ. ຖືວ່າມາປີນີ້ຍັງໂຊກດີ ມື້ທີສອງຂອງງານບຸນປີໃໝ່ລາວ ຝົນບໍ່ຕົກພີ່ນ້ອງ. ຄືມື້ສັງຂານຂຶ້ນ ມື້ວັນທີ 14 ຫັ້ນ ໂອ້ ຝົນຕົກພີ່ນ້ອງເອີຍ ໄປໃສບໍ່ໄດ້ ກໍໄດ້ຢູ່ແຕ່ບ້ານ. ແລະ ຈະຂຶ້ນໄປເຮືອນຫຼັງນັ້ນພຸ້ນ ໄປກິນເຂົ້າ ເພິ່ນເຊີນໄປກິນເຂົ້າ. ກິນເຂົ້າອາຫານບ້ານເຮົາ. ໄດ້ ສະບາຍດີ. ປີໃໝ່ໄດ້ປຽດຢູ່ເດີ. ປີໃໝ່ ເອີ ປີໃໝ່ ໂອ້ ເບິ່ງກ້ອງນີ້ນະ. ອ້າວ ຄັກໆໆໆ ຄົນຢ້ານອອກກ້ອງເລີຍບໍ່ໄດ້. ບໍ່ຢ້ານກ້ອງຕິ? ເນຍ ໂຕກັບໝາ ໝາໂຄກ ໝາ ໝານີ້ 4 ໂລ 3. ມາ ຈັບມືຖືແຂນກ່ອນ ຄາລົມທາງນັ້ນ. ໂອ້ຍ ແຂງແຮງເນາະເຈົ້າເນາະ. ເອີ ມາ ໂອ້ ສະບາຍດີ ສະບາຍດີ ແຂງແຮງເຈົ້າ. ໂອ້ ໂອ້ ບໍ່ເປັນຫຍັງ ເບິ່ງກ້ອງແດ່ ພໍຊິໄດ້ດັງ. ໄປ ສະບາຍດີ. ໂດຍ ໂດຍ ສະບາຍດີ. ມາຈັບມືຖືກັນກ່ອນ ຈັ່ງຟ້າວກິນ. ເຈ້ເຈົ້າແຂງແຮງ ແຂງແຮງ. ມາ ກ່ອນຊິກິນ ຈັບມືໄປກ່ອນ ມາ. ເອົາອີກ ຮະ ມາແຕ່ມື້ອັນນັ້ນ ມາແຕ່ມື້ຊືນ. ອ້າໂທ້ ອັດແໜ້ນໆ ແລ້ວເອົາອີກແລ້ວ ບອກກ່ອນນະ. ຊຽງແສງ ຊຽງແສງ ກໍບໍ່ຮູ້ວ່າ ເບິ່ງ ເອົາຕົວອັນບໍ່ ດອນດຽວນະ ເອົາເຈົ້າຂອງເຮືອນ ເພິ່ນຊິດັງໃນຢູທູບ. ເອີ ນີ້ ປີໃໝ່ລາວມື້ທີສອງເນາະ ບໍ່ໄດ້ຫົດນ້ຳຊິນັ່ງ ເຈົ້າພາບເດີ ເຈົ້າພາບເດີ ເຈົ້າພາບ. ກຽມຫາເຂົ້າຫານ້ຳ ໄປໃຫ້ຄົນອື່ນ ກໍມັດຂໍ້ຕໍ່ແຂນ ໂອ້ຍ ໃສ່ໃຫ້ພອນຫາກໍແລ້ວ. ອໍ ເຫັນລົງອັນຮ້ອງເພງ ເບິ່ງຕົ້ມນ້ຳໝູພີ່ນ້ອງ. ຕົ້ນນັ້ນຕົວນີ້ ຕົ້ນມະຍົມຫຼືບໍ່? ໂອ້ ເປັນຈັ່ງໃດເຈົ້າ ແຂງແຮງ? ໂອ້ ເຈົ້າມາມື້ໃດ? ມາແຕ່ມື້ຊືນ. ເຫັນເຈົ້ານັ່ງນີ້ ນັ່ງນີ້ ແລ້ວຂ້ອຍຊິນັ່ງພີ້ ຂ້ອຍຊິມານັ່ງເບິ່ງນີ້ພີ້ ໃຫ້ໄອ້ສິງກັບອັນນີ້ນັ່ງພີ້. ເຮີ້ຍ ກິນເຂົ້າໄປ. ໂອ້ ໄປຄ້າຍສຽງງານໜ້ອຍໜຶ່ງ ໄປ ກິນໄກ່ຢູ່ນະ.